ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງໄດ້ມີເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດນຳມາສະເໜີຕໍ່ກັບບັນດາທ່ານ. ທຳອິດນີ້ເຮົາມາຕິດຕາມທີ່ອາຊຽນ-ຣັດເຊຍ ເລີ່ມຕົ້ນໄລຍະຮ່ວມມືໃໝ່ແທ້ຈິງກວ່າເກົ່າ. ວັນທີ 18 ມິຖຸນາ 2026 ນີ້, ກອງປະຊຸມການນຳອາຊຽນ ແລະ ຣັດເຊຍ ໄດ້ເຫັນດີຍູ້ແຮງການພົວພັນສອງຝ່າຍ, ແນໃສ່ຮັບມືກັບສິ່ງທ້າທາຍຕ່າງໆຢ່າງມີປະສິດທິຜົນກວ່າເກົ່າ ແລະ ປະກອບສ່ວນເຂົ້າໃນການສ້າງສະພາບແວດລ້ອມແຫ່ງສັນຕິພາບ, ສະຖຽນລະພາບ, ອຳນວຍຄວາມສະດວກໃຫ້ແກ່ການພັດທະນາຢູ່ສອງພາກພື້ນ. ສອງຝ່າຍໃຫ້ຄຳໝັ້ນສັນຍາເພີ່ມທະວີການເຈລະຈາຂັ້ນສູງ, ການຮ່ວມມືຢ່າງເລິກເຊິ່ງກວ້າງຂວາງ ແລະ ແທດເໝາະກັບຕົວຈິງທາງດ້ານການຄ້າ, ການລົງທຶນ, ວິທະຍາສາດ, ເຕັກໂນໂລຊີ, ການສຶກສາ, ການບຳລຸງສ້າງ, ການພົບປະແລກປ່ຽນປະຊາຊົນ ແລະ ຂົງເຂດຕ່າງໆທີ່ຫາກໍ່ພົ້ນເດັ່ນ ຄືເສດຖະກິດດິຈິຕອນ, ນະວັດຕະກຳ, ປັນຍາປະດິດ, ຄວາມໝັ້ນຄົງທາງໄຊເບີ, ການຮ່ວມມືທາງທະເລ. ພິເສດ, ສອງຝ່າຍໄດ້ເຫັນດີນຳຂົງເຂດພະລັງງານໃຫ້ກາຍເປັນຈຸດສຸມບຸລິມະສິດ, ພ້ອມທັງເພີ່ມທະວີການຮ່ວມມືຄວາມໝັ້ນຄົງດ້ານສະບຽງອາຫານ ແລະ ຕ່ອງໂສ້ການສະໜອງກະສິກຳ. ຄຽງຂ້າງນັ້ນ, ເພື່ອເປີດກວ້າງຂົງເຂດການຮ່ວມມືອາຊຽນ ແລະ ຣັດເຊຍ, ເຫັນດີເພີ່ມທະວີການຮ່ວມສຳພັນລະຫວ່າງອາຊຽນກັບສະຫະພາບເສດຖະກິດອາຊີເອີຣົບ, ໝູນໃຊ້ບັນດາສັນຍາການຄ້າເສລີທີ່ມີຢູ່ແລ້ວ ລະຫວ່າງສະຫະພາບເສດຖະກິດອາຊີເອີຣົບ, ຫວຽດນາມກັບສິງກະໂປຢ່າງມີປະສິດທິຜົນ, ຍູ້ແຮງການຮ່ວມມືລະຫວ່າງອາຊຽນກັບອົງການຮ່ວມມືຊຽງໄຮ້ SCO ແລະ ແລກປ່ຽນຄວາມສາມາດການຮ່ວມມືກັບກຸ່ມປະເທດກຳລັງພັດທະນາທີ່ມີການພັດທະນາ ແລະ ການເຕີບໂຕທາງເສດຖະກິດຢ່າງໄວວາ. ໃນກອງປະຊຸມ, ບັນດາການນຳຂອງອາຊຽນ ແລະ ຣັດເຊຍ ໄດ້ຕົກລົງຮັບຮອງເອົາຖະແຫຼງການກາຊານ 2026 ອາຊຽນ-ຣັດເຊຍ ສາມັກຄີໃນຄວາມຫຼາກຫຼາຍ 35 ປີແຫ່ງການຮ່ວມເດີນທາງ, ຖະແຫຼງການອາຊຽນ-ຣັດເຊຍ ວ່າດ້ວຍການຮ່ວມມືດ້ານພະລັງງານ ແລະ ຖະແຫຼງການອາຊຽນ-ຣັດເຊຍ ວ່າດ້ວຍການຮ່ວມມືດ້ານວັດທະນະທຳ, ພ້ອມກັບແຜນການປະຕິບັດງານອາຊຽນ-ຣັດເຊຍ ໄລຍະ 2026 ຫາ 2030. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາລົງແລ້ວ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້, ສະບາຍດີ.